ມີງົບ 100,000 ກີບ ສາມາດເທຣດໄດ້ບໍ່? ດຽວມື້ນີ້ຂ້ອຍຈະມາເທຣດໃນງົບ 100,000 ກີບເນາະ, ມາເບິ່ງວ່າຂ້ອຍຈະມີການບໍລິຫານທຶນແບບໃດ, ຂ້ອຍເດີນເງິນແບບໃດ ແລະ ຂ້ອຍຕັ້ງເປົ້າໄດ້ເປົ້າເສຍໃຫ້ຕົວເອງແບບໃດ. ກະຄືດັ່ງຫຼາຍໆຄົນຮູ້ເນາະວ່າການເທຣດມັນມີຄວາມສ່ຽງສູງ. ຖ້ານັກເທຣດຜູ້ໃດບໍ່ມີຄວາມຮູ້ກ່ຽວກັບການບໍລິຫານທຶນ, ການບໍລິຫານຄວາມສ່ຽງ, ນັ້ນກໍເອີ້ນວ່າຈົບເຮ່ເນາະ, ຍາກທີ່ຈະຢູ່ໃນວົງການໂຕນີ້ລອດໄດ້. ເຊິ່ງການບໍລິຫານທຶນ, ການບໍລິຫານຄວາມສ່ຽງຂອງແຕ່ລະຄົນ ມັນຈະບໍ່ຄືດຽວເນາະ, ມັນຈະແຕກຕ່າງດຽວອອກໄປ. ເພາະວ່າບາງຄົນກໍຮັບຄວາມສ່ຽງໄດ້ຫຼາຍ, ບາງຄົນກໍຮັບຄວາມສ່ຽງໄດ້ໜ້ອຍ. ຄືການເທຣດນີ້ມັນມີຄວາມສ່ຽງສູງ, ເຮົາຮູ້ຢູ່ແລ້ວເນາະ. ຖ້າຫາກວ່າເຮົາວິເຄາະທິດທາງຂອງລາຄາຜິດນະ, ເຮົາກໍຈະເສຍເງິນນັ້ນເອງເນາະທຸກຄົນ. ເຊິ່ງຂ້ອຍ ລີດເດີຊູຊີ ນັກເທຣດບ້ານໆ ເປັນນັກເທຣດສາຍຈອບແຂວງຊຽງຂວາງເນາະ, ຊິມາເທຣດໃຫ້ເບິ່ງໃນງົບ 100,000 ກີບ, ຄິດເປັນເງິນຫຼຽນກະຖືກຢູ່ 4.85 ຫຼຽນ. ມາເບິ່ງວ່າຂ້ອຍຊິບໍລິຫານທຶນແບບໃດ, ຊິເດີນເງິນແບບໃດ. ເຊິ່ງການເທຣດຂອງຂ້ອຍໃນຮອບນີ້ເນາະ, ຂ້ອຍຈະແບ່ງພອດໄປເນາະ, ກໍຄືຕອນແລກຂ້ອຍຈະແບ່ງອອກເປັນສອງໄມ້, ແລ້ວຖ້າຫາກວ່າຂ້ອຍແບ່ງເປັນສອງໄມ້, ຂ້ອຍເຮັດແນວໃດກໍໄດ້ເນາະ, ຕ້ອງບໍ່ໃຫ້ພາດຮອດສອງໄມ້ໃນຮອບນີ້. ພາດໄມ້ໜຶ່ງບໍ່ເປັນເລີຍເນາະ, ແຕ່ວ່າໄມ້ທີສອງຫ້າມພາດ ເພື່ອບໍ່ໃຫ້ພອດແຕກເນາະ. ບອກໄດ້ເລີຍວ່າກະເປັນສິ່ງທີ່ຍາກ ແລະກະທ້າທາຍດີເນາະ. ແລ້ວຂ້ອຍກະຈະອະທິບາຍເນາະວ່າເປັນຫຍັງຈຶ່ງຊື້, ເປັນຫຍັງຈຶ່ງຂາຍ, ເພື່ອວ່າຄົນທີ່ເຂົ້າມາເບິ່ງນີ້ຊິມີຄວາມຮູ້ ແລະກະສາມາດນຳເອົາເທັກນິກການວິເຄາະກຣາຟຂອງຂ້ອຍໄປນຳໃຊ້ໃນການວິເຄາະກຣາຟໃນການເທຣດຂອງຕົວເອງໄດ້. ເຊິ່ງການເທຣດກະແນ່ນອນເນາະ, ອາລົມຖືວ່າເປັນສິ່ງສຳຄັນ. ຄັນວ່າທຸກຄົນມີອາລົມຮ້ອນ ຫຼືວ່າຫງຸດຫງິດ ວິຕົກກັງວົນກັບເລື່ອງອື່ນໆຫັ້ນນະ, ອາດຊິເປັນເລື່ອງວຽກເລື່ອງງານ ເລື່ອງຄອບຄົວ, ບໍ່ວ່າຈູເຈົ້າຊິຫງຸດຫງິດມາຈາກອັນໃດ, ອາລົມເສຍຈາກເລື່ອງໃດ, ເຈົ້າບໍ່ຕ້ອງມາເທຣດຕອນອາລົມເສຍເນາະ. ຫາກວ່າເຈົ້າເທຣດຕອນນັ້ນນະ, ສົມມຸດວ່າເຈົ້າຜິດນຳຜູ້ບ່າວ ຫຼືວ່າຜິດນຳຜູ້ສາວ ແລ້ວເຈົ້າມາເທຣດ, ຂ້ອຍບອກເລີຍວ່າຈິບຫາຍເນາະ, ເຮັດແນວໃດກໍຕ້ອງເສຍໝົດ, ວິເຄາະແນວໃດກໍບໍ່ໄດ້ແທ້ໆ, ເພາະວ່າໃຈເຮົາບໍ່ນິ່ງເດ້, ເຮົາບໍ່ມີສະມາທິເນາະ. ການເທຣດນີ້ເຮົາຕ້ອງອາໄສຄວາມນິ່ງພ້ອມກັບມີສະມາທິທີ່ດີ. ຄົນທີ່ນິ່ງກວ່າກໍສາມາດຫາເງິນໄດ້, ສ່ວນຄົນທີ່ໃຈບໍ່ນິ່ງຈະເສຍເງິນໃຫ້ກັບຄົນທີ່ໃຈນິ່ງເນາະ. ວົງການນີ້ມັນກໍເປັນແບບນີ້ລະ, ເປັນການເອົາເງິນຄົນທີ່ມີປະສົບການໜ້ອຍເນາະ ມາໃຫ້ຄົນທີ່ມີປະສົບການຫຼາຍ. ນີ້ແຫຼະຄືວົງການການເທຣດທຸກຄົນ. ເພາະວ່າເວລາທີ່ເຮົາເທຣດເນາະ, ທຸກວິນາທີມັນຈະມີທັງຄົນໄດ້ ແລະກະຄົນເສຍ. ຄັນບໍ່ຢາກຢູ່ຝັ່ງຄົນເສຍ ກໍຕ້ອງໄດ້ຕັ້ງໃຈສຶກສາ. ມາ ດຽວເຮົາມາເລີ່ມກັນເລີຍ. ຊູຊີ ນັກເທຣດບ້ານໆ ກັບງົບ 4.85 ຫຼຽນ, ເປັນເງິນກີບກະ 100,000 ກີບນີ້ແຫຼະ, ເປັນງົບທີ່ຕ່ຳເນາະ. ແລະໃນຂະນະນີ້ຊູຊີກະໄດ້ເຂົ້າມາເປັນທີ່ຮຽບຮ້ອຍເນາະ, ເຊິ່ງວ່າອໍເດີແລກນີ້ ແນ່ນອນຊູຊີຈະບໍ່ອິນເດີທຸກຄົນເດີ, ກໍຄືຈະແບ່ງໄປເນາະ, ຕ້ອງໃຫ້ໂອກາດຕົວເອງເດີທຸກຄົນເດີ, ມີໂອກາດແກ້ມືເນາະ. ກໍຄືຍົກຕົວຢ່າງໃນຈັງຫວະນີ້ເນາະ, ຊູຊີແບ່ງໃຫ້ເປັນສອງໄມ້, ກໍຄືເຮັດແນວໃດກໍໄດ້ ຊູຊີຕ້ອງບໍ່ພາດສອງໄມ້ເນາະທຸກຄົນເນາະ, ກໍຈັ່ງສາມາດໄປຕໍ່ໄດ້. ກໍຄືພາດອໍເດີໜຶ່ງບໍ່ເປັນເລີຍ, ອໍເດີສອງຕ້ອງຫ້າມພາດເດີ. ອັນນີ້ກໍຄືເປັນຂໍ້ກຳນົດຕາຍໂຕເລີຍເນາະ ວ່າເຮົາຕ້ອງຫ້າມພາດ ຖ້າເຮົາຢາກໄດ້ກຳໄລ, ຖ້າເຮົາຢາກໄປຕໍ່. ແລ້ວກໍໃນການທີ່ວ່າເຮົາຈະມາເທຣດແບບພອດຊິງ ຫຼືວ່າເທຣດແບບໂອເວີເທຣດນີ້ນະທຸກຄົນ, ກໍຄືບໍ່ແນະນຳເນາະ ໃຫ້ແບບເອົາຕົ້ນທຶນມາເທຣດອັນນີ້ຕະຫຼອດ, ເພາະວ່າໄລຍະຍາວນະ ມັນບໍ່ສາມາດສ້າງກຳໄລໄດ້ແນ່ນອນ. ບາງທີນີ້ເຂົ້າມາປຸບນີ້ ເຈົ້າບໍ່ສາມາດສ້າງກຳໄລໄດ້ດ້ວຍຊ້ຳເນາະ. ອັນນີ້ຕ້ອງໄດ້ເບິ່ງດີໆ. ກໍຄືຖ້າຫາກວ່າເຈົ້າເທຣດມາຮອດທ້າຍເດືອນ ສະຫຼຸບມາເຈົ້າມີກຳໄລ, ເຈົ້າເອົາກຳໄລມາເບິ້ນຕໍ່, ອັນນີ້ກໍບໍ່ເປັນເລີຍເນາະທຸກຄົນເນາະ, ກໍບໍ່ເປັນເລີຍ. ຫຼືວ່າສາມາດເຮັດໄດ້ ຫຼືວ່າເອົາກຳໄລເຮົາມາເບິ້ນຕໍ່ຍອດໃຫ້ມັນແບບໄດ້ທະລຸເປົ້າຂຶ້ນໄປນະ. ອັນນີ້ເນາະ ຄືການເທຣດແບບພອດຊິງ ຫຼືວ່າໂອເວີເທຣດເນາະ. ຖ້າຫາກວ່າເຈົ້າຈະເອົາຕົ້ນທຶນເຈົ້າມາເບິ້ນໆອັນນີ້ຕະຫຼອດບໍ່ໄດ້ເນາະ. ກໍຄືອໍເດີແລກເມື່ອກີ້ ຊູຊີກົດຊື້ຂຶ້ນໄປເນາະ, ມາເທຣດຢູ່ຫຼຽນບິດຄອຍເດີ. ກໍຄືຄັນວ່າພາດອໍເດີນີ້ ເຮົາກໍຕ້ອງອອລອິນໄປສອງຫຼຽນເນາະ. ດຽວຊູຊີຈະມາມາກເບິ່ງແນວຮັບແນວຕ້ານ ແລ້ວກໍມາເບິ່ງແນວໂນ້ມຕະຫຼາດຕາມປະສົບການທີ່ຊູຊີເຄີຍພົບເຄີຍເຈີມາເນາະ. ແລ້ວອໍເດີນີ້ສ່ຽງແລ້ວລະທີ່ຈະພາດ, ເບິ່ງມັນຈະດີດໄດ້ຫຼືບໍ່. ເອົາ ວ່າພາດແລ້ວມີການດີດຂຶ້ນສົ່ງທ້າຍເມີເນາະ, ກໍຊະນະມາ, ຊະນະມາເຮົາກໍຈະມາຫານອີກເທື່ອທຸກຄົນ, ມາແບ່ງເຄິ່ງເນາະ, ໃຫ້ຕົວເອງມີໂອກາດສອງໄມ້ເດີທຸກຄົນເດີ. ຕ້ອງແບ່ງໃຫ້ມີໂອກາດສອງໄມ້ເນາະ, ຄັນວ່າມັນຂຶ້ນກາຍຫົວ 10 ຂຶ້ນໄປແລ້ວ ເຮົາຈຶ່ງແບ່ງອີກບາດໜຶ່ງເນາະທຸກຄົນເນາະ. ດຽວຊູຊີຈະມາເທຣດໃຫ້ເບິ່ງເນາະ, ອັນນີ້ເປັນການເທຣດແບບໂອເວີເທຣດເນາະ ຫຼືວ່າລັກສະນະໃຫ້ທຸກຄົນເບິ່ງເນາະ, ລັກສະນະການເທຣດວ່າເຮົາຈະເທຣດແນວໃດ. ຄັນວ່າຢາກໄດ້ກຳໄລໄວໆຫັ້ນນະເນາະ ຫຼືວ່າຕາມທີ່ແບບຫຼາຍໆຄົນຢາກເທຣດຫັ້ນນະ, ດຽວຊູຊີຈະເທຣດໃຫ້ເບິ່ງໃນຄລິບນີ້ເນາະ, ບໍ່ວ່າຈະໄດ້ຫຼືເສຍ ຊູຊີຈະອັບລົງໃຫ້ເບິ່ງເດີທຸກຄົນເດີ. ກໍຄືຈະເທຣດໃຫ້ເບິ່ງວ່າປັ້ນຂຶ້ນໄປໄດ້ສ່ຳໃດເນາະ, ແລະແນວໂນ້ມທີ່ເຮົາຈະສາມາດສ້າງກຳໄລໄດ້ໄລຍະຍາວ ມັນຈະສາມາດສ້າງໄດ້ຫຼືບໍ່ ຫຼືວ່າໄລຍະຍາວເຮົາຈະຢູ່ລອດຫຼືບໍ່ ມາເບິ່ງເນາະ, ມາເບິ່ງຄລິບນີ້. ຖ້າຫາກວ່າເຮົາເທຣດແບບນີ້ ບໍ່ມີການບໍລິຫານທຶນລະອຽດເນາະ, ໄລຍະສັ້ນໄລຍະຍາວມັນມີຜົນດີແນວໃດ ມັນມີຜົນເສຍແນວໃດ ກໍມາເບິ່ງ. ອໍເດີນີ້ກົດຊື້ຂຶ້ນໄປເນາະ, ແຕ່ເບິ່ງທ່າທີແລ້ວຄືຊິລົງແດງແລ້ວລະ. ເຮັດແນວນີ້ແລ້ວແມ່ນລົງແດງເລີຍ, ນີ້ລົງແດງໄປ ພາດປຸບຍັງເຫຼືອສີ່ຫຼຽນ, ສີ່ຫຼຽນນີ້ເຮົາກໍຈະໄປເລີຍເນາະ, ກໍຄືຈະອອລອິນໄປເລີຍ. ມາເບິ່ງເດີວ່າຊິສາມາດກອບກູ້ຄືນມາໄດ້ບໍ່ເນາະ. ເມື່ອກີ້ 4.85 ບໍ່, ເຮົາຍັງຂາດທຶນຢູ່ທີ່ 0.85 ເນາະ. ກໍລອງມາເບິ່ງວ່າຊິເປັນແນວໃດ. ຈັງຫວະນີ້ມາຄຸມກັບຖານແນວຮັບເນາະ, ນີ້ແນວຮັບນີ້ ບໍ່ຄິດອະໄລຫຍຸ້ງຍາກວຸ່ນວາຍເນາະ, ກໍຄືມັນມາຄຸມກັບຖານແນວຮັບເນາະ ແລ້ວມັນດີດໂຕຂຶ້ນໄປໜ້ອຍໜຶ່ງ. ເຮົາກໍກົດຕາມຊື້ຂຶ້ນໄປ. ເຊິ່ງອັນນີ້ເປັນຫຼັກການເທຣດຕາມແນວຮັບແນວຕ້ານເນາະ, ແຕ່ຢ່າລືມເດີວ່າມັນຈະມີແນວຮັບໂຕທີ່ຕ່ຳກວ່າເນາະ. ເຊິ່ງວ່າອັນນີ້ເຮົາກໍບໍ່ໄດ້ໂຟກັສປານນັ້ນເນາະ, ເພາະວ່າເຮົາເທຣດທາມເຟຣມໄລຍະສັ້ນເດ້. ກໍລອງມາເບິ່ງຄວາມເປັນໄປໄດ້ວ່າຈະເປັນແນວໃດ, ຊິສາມາດກົດຂຶ້ນໄປໄດ້ຫຼືບໍ່. ກໍລອງມາລຸ້ນເບິ່ງເນາະວ່າຊ່ວງທ້າຍໆມັນຈະເປັນແນວໃດ, ຈະກົດຂຶ້ນໄດ້ບໍ່. ເຊິ່ງວ່າການເທຣດແບບນີ້ນະ ຊູຊີກະເທຣດຢູ່ເນາະ, ແຕ່ບໍ່ສູ້ໄດ້ເທຣດນະທຸກຄົນ, ບໍ່ສູ້ເທຣດແບບດຸ, ກໍຄືດົນໆເທຣດເດີທຸກຄົນເດີ. ເທຣດແບບນີ້ກໍຄືເອົາກຳໄລມາເບິ້ນຕໍ່ເນາະ. ຖ້າວ່າເສຍນີ້ປຸບນີ້ ກໍເອີ້ນວ່າລ້າງພອດໄປເລີຍເນາະ, ເຮົາບໍ່ສາມາດທີ່ວ່າຈະຫັກລ້າງແກ້ມືໄດ້. ມາ ດຽວຊິລອງເອົາອອກມາອີກເນາະ, ກໍຄື 4.85 ເນາະ. ມາ ດຽວມື້ນີ້ເຮົາຊິ all in ລອງເບິ່ງເນາະ, ລອງເບິ່ງ. ເມື່ອກີ້ໝົດໄປ 100,000 ກີບແລ້ວເນາະ, ບັດນີ້ເອົາມາອີກ 100,000 ກີບ. ສຳລັບຄົນທີ່ມີງົບນ້ອຍເນາະ, ຊູຊີຊິໃຫ້ເບິ່ງເລີຍວ່າເທຣດແນວໃດເນາະ. ສຳລັບຄົນທີ່ມີງົບນ້ອຍ ແລ້ວເຮົາຊິເທຣດແບບສະໄຕແບບຊິງໆນີ້ ມັນມີຄວາມສ່ຽງແນວໃດ, ເຮົາຊິສາມາດສ້າງກຳໄລໄດ້ຫຼືບໍ່ເນາະ, ໄລຍະຍາວເຮົາຊິລອດບໍ່. ມາເບິ່ງນີ້ເນາະ, ອໍເດີນີ້ກໍກົດຊື້ຂຶ້ນໄປອີກບາດໜຶ່ງເນາະ. ກໍຄິດວ່າມັນຊິຂຶ້ນໄປໄດ້ແລ້ວແຫຼະ, ມັນລົງມາຫຼາຍແລ້ວເນາະ. ອີກຢ່າງແທ່ງນີ້ມັນຫຍໍ້ໂຕໜ້ອຍໜຶ່ງ ມາຄົງກັບຖານແນວຮັບແລ້ວ ມັນອາດຊິມາສ້າງອະດີດແນວຮັບໂຕຕ່ຳກວ່າເນາະ. ອັນນີ້ຈະເປັນການວິເຄາະຊື່ໆເນາະ, ການວິເຄາະຕາມປະສົບການທີ່ເຮົາເຄີຍພົບເຄີຍເຈີມາ, ແຕ່ມັນບໍ່ສາມາດກາຣັນຕີໄດ້ແບບ 100% ດອກ ວ່າມັນຊິສາມາດເປັນໄປຕາມທີ່ເຮົາວິເຄາະແບບເປະໆ. ມັນສາມາດເກີດຂຶ້ນໄດ້ທຸກຢ່າງເດີທຸກຄົນນະ. ບາງເທື່ອເນາະ ຂຶ້ນມາໃນນີ້ 2 ວິ ອີກເຫຼືອວິດຽວນີ້ມັນທຸບລົງມາກໍເປັນໄປໄດ້ເນາະ. ເອີ້ນວ່າມັນຈະເປັນແນວນັ້ນທຸກຄົນ ໃນການເທຣດເດີ, ມັນບໍ່ສາມາດທີ່ວ່າຊິຄອນເຟີມໄດ້ເນາະ. ມາ ລອງ all in ອີກບາດໜຶ່ງເນາະ, ມາເບິ່ງເນາະວ່າມັນມີຂໍ້ດີຂໍ້ເສຍແນວໃດ. ດຽວຊູຊີຈະອະທິບາຍໄປພ້ອມເນາະ ໃນການເທຣດແບບນີ້. ຖ້າຫາກວ່າເຮົາວິນນະ ອໍເດີນີ້ເຮົາໄດ້ 18 ຫຼຽນເດີ 18 ຫຼຽນ, ແຕ່ຖ້າເສຍເດ ເຮົາກໍເສຍບາດດຽວເລີຍ. ເອີ້ນວ່າວັດເຈີດຽວໄປເລີຍເນາະ. ສົມມຸດລອງເບິ່ງວ່າ ຖ້າຫາກວ່າເຮົາເທຣດແບບນີ້ມັນຈະເປັນແນວໃດເນາະ. ມາ ອໍເດີນີ້ຕາມຂາຍໄປ, ເບິ່ງຄືຊິບໍ່ທັນກັບໂຕດອກເນາະ. ເບິ່ງຈັງຫວະກາບນີ້ມັນຄືຊິລົງມາແບບນີ້, ດຽວຊິຕີໃຫ້ເບິ່ງເນາະ. ອັນນີ້ແນວໂນ້ມຕະຫຼາດທີ່ຊູຊີເຫັນເດີ, ມັນຊິລົງມາປະມານນີ້ເນາະ, ລົງມາປະມານນີ້. ມາ ຊິມາໃຫ້ເບິ່ງ ໃຫ້ເຫັນນຳດຽວເນາະ, ພາບທີ່ຊູຊີເຫັນ ມັນຊິຫຍໍ້ຂຶ້ນມາພັກໂຕແນວນີ້ເດີ, ຫຍໍ້ຂຶ້ນມາພັກໂຕ. ມາເບິ່ງຈັງຫວະທີ່ມັນຊິດີດຊ່ວງທ້າຍ ຊິດີດໄດ້ຫຼືບໍ່ ຫຼືຊິນິ່ງໃຫ້ເຮົາບໍ່. ນິ່ງໃຫ້ໄດ້ເນາະທຸກຄົນເນາະ, ມັນນິ່ງໃຫ້ໄດ້ເຮົາກໍຊະນະມາເດ້. ອັນນີ້ຄືແນວໂນ້ມຕະຫຼາດທີ່ຊູຊີເຫັນເນາະ, ມັນລົງມາ ຂຶ້ນໄປພັກໂຕແລ້ວລົງໄປຕໍ່ເນາະ. ມາເບິ່ງຈັງຫວະທີ່ມັນຊິກັບໂຕເນາະ. ຖ້າຫາກວ່າທຸກຄົນເນາະ ເອົາກຳໄລມາເບິ້ນເດີ, ຖ້າຫາກວ່າທຸກຄົນເອົາກຳໄລມາເບິ້ນແລ້ວ ມັນມີກຳໄລແບບນີ້ ບໍ່ຢາກໃຫ້ແບບອັນ all in ໄປຕໍ່ໃດເນາະ, ກໍຄືເຈົ້າຊິເທຣດໄປຕໍ່ເນາະ ເຈົ້າກໍມາແບ່ງນີ້ເນາະ, ກຳໄລກໍໃຫ້ມາສົມມາພາຄວນເດີທຸກຄົນເດີ. ບໍ່ແມ່ນວ່າຊິໃຫ້ແບບໂອເວີເກີນໄປເນາະ, ບໍ່ແມ່ນໂລບ ແທ້ໂລບວ່າຢາກໃຫ້ມັນໄດ້ຫຼາຍນີ້ ມັນບໍ່ໄດ້ເນາະທຸກຄົນເນາະ. ກໍຄືຄຳວ່າເອນະ ກໍຄືໄທບ້ານຂ້ອຍເອີ້ນເນາະທຸກຄົນເນາະ, ເອ ເອ. ຄັນວ່າພາສາກາງກໍຈະເປັນຫຼາຍເດີ, ເອີ້ນວ່າສັບເມືອງຄຳເນາະ, ຮຽນສັບເມືອງຄຳ ມື້ລະຄຳ. ເອ ແປວ່າຫຼາຍເດີ. ດຽວຈະມາລຸ້ນເບິ່ງເນາະ, ເອີ້ນວ່າຊູຊີກໍກົດອໍເດີໄປເມື່ອກີ້ນີ້ ແປດຈຸດປາຍເນາະທຸກຄົນເນາະ, 8.45 ຫຼຽນ. ມາເບິ່ງເນາະວ່າມັນຊິຂຶ້ນຂຽວໄດ້ບໍ່. ຄັນມັນລົງແດງນີ້ກໍເອີ້ນວ່າຈົບເຮເລີຍເນາະ. ມາເບິ່ງວ່າຊິດີດຂຶ້ນໄດ້ບໍ່. ປັບ ປັບ ດີດໄດ້. ນີ້ ນີ້ ອັນນີ້ແຫຼະຄືຜົນດີຂອງການເທຣດແບບໂອເວີເທຣດນະ. ແຕ່ວ່າໄລຍະຍາວນີ້ມັນບໍ່ລອດເນາະທຸກຄົນເນາະ, ເຮົາບໍ່ສາມາດທີ່ວ່າຊິເຮັດໃຫ້ໄດ້ຕະຫຼອດ. ກໍຄືຊູຊີບໍ່ສາມາດທີ່ວ່າຊິສ້າງກຳໄລໄດ້ແນວນີ້ໄດ້ຕະຫຼອດເດີທຸກຄົນເດີ. ສຳລັບງົບສ່ຳນີ້ ອັນນີ້ເອີ້ນວ່າມັນເປັນ ເອີ້ນວ່າດວງໂຊກດີຂອງຊູຊີເນາະ ຫຼືວ່າເຂົ້າຖືກຊ່ວງຈັງຫວະຕະຫຼາດທີ່ຊູຊີວິເຄາະໄດ້ເທົ່ານັ້ນເດີທຸກຄົນເດີ. ອັນນີ້ຈະບໍ່ສາມາດເຮັດໄດ້ຕະຫຼອດເນາະ. ມາ ດຽວເຮົາຊິໄປຕໍ່ກັນ ແຕ່ເຮົາຈະບໍ່ໄປທັງໝົດເນາະ. ໃນເວລາທີ່ເຮົາໄດ້ກຳໄລ ເຮົາຈະໄປແບບເຊຟໆເດີທຸກຄົນເດີ. ອໍເດີນີ້ທັນເນາະ, ກົດຂາຍໄປ ກົດຂາຍໄປ 6.47 ຫຼຽນເນາະ. ກໍລອງມາລຸ້ນເບິ່ງວ່າຈະເປັນແນວໃດ ຊິລົງໄປຕໍ່ໄດ້ບໍ່. ກໍຄືພາບທີ່ຊູຊີເຫັນຍັງເປັນແບບນີ້ເນາະ, ລົງມາ ຂຶ້ນໄປ ແລ້ວລົງມາ ແລ້ວມັນອາດຊິມາສ້າງເປັນກອບໄຊເວຢູ່ນີ້ເນາະ, ກໍຄືຂຶ້ນຂຽວລົງແດງ ຂຶ້ນຂຽວລົງແດງຢູ່ໃນກອບນີ້, ມັນຊິລົງກໍຈັ່ງທະລຸລົງໄປຕໍ່ເນາະ. ລອງມາລຸ້ນເບິ່ງວ່າຊິເປັນໄປຕາມທີ່ຊູຊີວິເຄາະຫຼືບໍ່. ມາລຸ້ນເບິ່ງເນາະ. ໂອເຄ ປິດແດງໄດ້ ນີ້ ຈາກງົບ 4.85 ຫຼຽນເນາະ ມາບວກໃສ່ໂຕທີ່ຊູຊີເອົາເຂົ້າອີກກໍເປັນເກົ້າຈຸດປາຍເນາະ, ເກົ້າຈຸດປາຍ ປັ້ນຂຶ້ນມາໄດ້ເປັນ 32 ຫຼຽນ. ມາ ດຽວເຮົາຈະລົດລົງ ລົດລົງເນາະ ໃນການອອກອໍເດີ. ບໍ່ແມ່ນໄດ້ກຳໄລຫຼາຍແລ້ວເຮົາຊິອອກຫຼາຍໄປຕະຫຼອດ ບໍ່ແມ່ນເດີທຸກຄົນເດີ. ບໍ່ໃຫ້ເຂົ້າໃຈແນວນັ້ນເນາະ, ເຮັດແນວນັ້ນແມ່ນມັນສ່ຽງເນາະທຸກຄົນເນາະ. ກໍຄືເວລາທີ່ເຮົາໄດ້ກຳໄລປຸບນີ້ ເຮົາຊິໄປຕໍ່ກໍໄປ ໄປໜ້ອຍເອົາ, ຄັນພາດປຸບນີ້ຢຸດປັບເນາະ. ເວລາທີ່ເຮົາຊິເທຣດແບບໂອເວີເທຣດເນາະ ຢ່າເຂົ້າໃຈແນວນີ້ເດີ. ມາ ອໍເດີນີ້ກົດຂາຍໄປອີກບາດໜຶ່ງເນາະ, ມາເບິ່ງ 2.62 ຫຼຽນເນາະ, ກໍຈຸດສຸ່ມສ່ຽງທີ່ວ່າມັນມາຕຳກັບແນວຮັບທີ່ຊູຊີມາກໄວ້ ກໍບໍ່ເປັນເລີຍເນາະ. ພາດປຸບເຮົາຍັງ 30 ຫຼຽນ. ດຽວຈະມາລຸ້ນເບິ່ງເນາະ ໃນການເທຣດນະ. ຖ້າຫາກວ່າເຈົ້ານະເຫັນຄລິບໂຄສະນາເນາະ ຢູ່ໃນໂຊຊຽວອອນລາຍນະ ທີ່ວ່າງົບເທົ່ານີ້ປັ້ນໄປເທົ່ານັ້ນເທົ່ານີ້ ເຮົາເທຣດແບບໂອເວີເທຣດນະ ມັນເປັນແນວໃດ? ທຸກຄົນມາເບິ່ງນີ້ເນາະ, ອັນນີ້ມັນຂໍ້ດີຂອງມັນເນາະ. ເວລາເສຍເດ້ ທຸກຄົນກໍເຫັນແລ້ວ ໂອ້ ເມື່ອກີ້ນີ້ຊູຊີເສຍບາດໜຶ່ງລະ ເອົາອອກມາອີກເນາະ. ແລ້ວວ່າເຮັດລຽວໆ ໃຫ້ທຸກຄົນເຫັນເບິ່ງວ່າມັນພາດຈັກເທື່ອເນາະ, ກໍຄືພາດໄປເທື່ອໜຶ່ງ. ແຕ່ຊູຊີບໍ່ສາມາດທີ່ວ່າຊິເຮັດແນວນີ້ໄດ້ແບບທຸກຮອບ ຫຼືວ່າທຸກເທື່ອທີ່ເຂົ້າມາເທຣດດອກທຸກຄົນ. ອັນນີ້ເອີ້ນວ່າມັນເປັນຄວາມໂຊກດີຂອງຊູຊີຊື່ໆດອກທຸກຄົນເນາະ. ມາ ດຽວເຮົາຈະມາລຸ້ນເບິ່ງອີກບາດນີ້ເນາະ. ເອີ້ນວ່າເຮົາຈະບໍ່ຢຸດເນາະ ເຮົາຈະໄປຈຸດຕໍ່ໄປຂອງມັນອີກ ຈະເບິ້ນໄປເລື້ອຍໆເນາະ. ນີ້ 5.11 ຫຼຽນເນາະ ກົດຊື້ຂຶ້ນໄປ ມາເບິ່ງວ່າມັນຊິສາມາດຂຶ້ນໄປໄດ້ບໍ່ ເພາະວ່າມັນລົງມາຍາວເກີນແລ້ວເນາະ. ມາເບິ່ງແຮງວອລຸ່ມນີ້ກະ ແຮງຂາຍກະເລີ່ມນ້ອຍລົງ ນ້ອຍລົງເນາະ ກະເລີຍວ່າກົດຊື້ຂຶ້ນໄປ. ມາເບິ່ງຄັນເຮົາພາດນີ້ ເຮົາກະຍັງເຫຼືອ 30 ຫຼຽນເນາະ ຄັນໄດ້ເຮົາກະຢຸດ ເສຍເຮົາກະຢຸດໃນອໍເດີນີ້. ມາລຸ້ນເບິ່ງເດີວ່າຊິເປັນແນວໃດ ເພາະວ່າໃນການເທຣດລັກສະນະແບບນີ້ ຊູຊີກະບໍ່ໄດ້ເອົາຕົ້ນທຶນມາເທຣດມາເບິ້ນເດີທຸກຄົນເດີ ກະຄືເຮົາຈະເອົາກຳໄລເນາະ. ຖ້າຫາກວ່າເຈົ້າເທຣດນະ ໝົດເດືອນໄດ້ກຳໄລ 54 ຫຼຽນເນາະ ຈະເອົາ 4 ຫຼຽນມາເບິ້ນຕໍ່ແນວນີ້ ເບິ້ນໄດ້ເນາະ. ແຕ່ວ່າການຕັ້ງເປົ້າກຳໄລກະບໍ່ຢາກໃຫ້ແບບຕັ້ງໂອເວີປານນີ້ ແຕ່ວ່າອັນນີ້ນະ ທີ່ຊູຊີຕັ້ງເປົ້າກຳໄລໂອເວີແບບນີ້ ຢາກເທຣດໃຫ້ທຸກຄົນເບິ່ງເນາະວ່າມັນເປັນແນວໃດເນາະ ມັນມີຜົນດີຫຼືຜົນເສຍແນວໃດ. ເວລາໄດ້ເຮົາກະໄດ້ຫຼາຍແນວນີ້ ເວລາເສຍເດ ມັນກະເສຍ. ຄັນຫາກວ່າເຮົາໄດ້ເນາະ ໄດ້ຫຼາຍແລ້ວ ເຮົາບໍ່ຕັ້ງເປົ້າສະຕັອບລອສເນາະ ກະຄືຊູຊີຕັ້ງເປົ້າສະຕັອບລອສເລີຍ ກະຄືຢຸດອັນນັ້ນ ຢຸດການເທຣດຫັ້ນແຫຼະ ວ່າເຂົ້າໃຈງ່າຍໆເນາະ. ເວລາທີ່ເຮົາໄດ້ໃນນີ້ປຸບ ເຮົາໄປຈຸດຕໍ່ໄປຂອງມັນ ເສຍປັບ ຊູຊີຢຸດເນາະ. ຖ້າຫາກວ່າເຈົ້າຊິເທຣດແບບໂອເວີເທຣດນະ ຊິເທຣດເລື່ອນລອຍໄປ ໄດ້ 10 ຈະໄດ້ 20 ໄດ້ 20 ຈະໄດ້ 40 ໄດ້ 40 ຈະໄດ້ 100 ໄດ້ 100 ຈະໄດ້ 1000 ນີ້ແມ່ນບໍ່ມີທາງທີ່ວ່າເຈົ້າຊິໄດ້ເນາະ. ກະຄືປັ່ນໄປໜ້ອຍໜຶ່ງ ເຈົ້າກະຄືນກັບຕະຫຼາດໄປໝົດເນາະ. ກະຄືເວລາທີ່ເຈົ້າໄດ້ລະ ເຈົ້າກະຕ້ອງຢຸດເດີ. ດຽວຈະມາບວກລົບຄູນຫານເບິ່ງເນາະວ່າມັນເປັນເທົ່າໃດ. ມາ 4.85 ບວກ 4.85 ເນາະ ເທົ່າໄປ 9.7 ຫຼຽນເດີ. ທຸກຄົນສັງເກດເບິ່ງ 9.7 ຫຼຽນເນາະ. ດຽວເຮົາຈະເອົາ 30 ທີ່ເຮົາຍັງເຫຼືອຢູ່ເນາະ ມາລົບອອກ 9.75 ຫຼຽນ ເປັນກຳໄລຢູ່ທີ່ 20.25 ຫຼຽນເນາະ. ດຽວເຮົາຈະເອົາ 20.25 ຫຼຽນນີ້ມາຄູນກັບເລດຖອນເນາະ ເລດເຕີມກະໄດ້ 22,000 ກີບ. ນີ້ກຳໄລຢູ່ທີ່ 445,000 ກີບເນາະ. ເຊິ່ງວ່າອັນນີ້ກະບໍ່ແມ່ນວ່າຊິເຮັດໄດ້ຕະຫຼອດນະທຸກຄົນເນາະ. ອັນນີ້ກະເປັນຄວາມໂຊກດີຂອງຊູຊີໃນຮອບນີ້ຊື່ໆ ເຂົ້າຖືກຊ່ວງຈັງຫວະຂອງຕະຫຼາດເນາະ. ເຊິ່ງວ່າງົບນະ ເປັນງົບທີ່ນ້ອຍເນາະ ດຽວຊິມາຄູນເບິ່ງເດີ 9.75 ຫຼຽນ ມາຄູນກັບ 22,000 ງົບ 214,000 ກີບເນາະ. ປັ່ນຂຶ້ນໄປໄດ້ກຳໄລ 400,000 ປາຍ ກະເປັນອະໄລທີ່ແບບໂຄດໂອເວີເລີຍເນາະ. ບໍ່ມີການລົງທຶນປະເພດເລີຍທີ່ໄດ້ແບບນີ້ ແລະຄວາມສ່ຽງມັນກະສູງອີກເນາະ. ບໍ່ຢາກໃຫ້ເຮັດຕາມເດີ ບໍ່ຢາກໃຫ້ເຮັດຕາມ. ອັນນີ້ເຮັດເປັນແບບຢ່າງ ເຮັດເປັນບົດຮຽນໃຫ້ເບິ່ງເນາະ. ບໍ່ແມ່ນວ່າ ເຮີ້ຍ ມາເຮັດຕາມເລີຍນະ ວ່າເຮັດອັນນີ້ແລ້ວມັນໄດ້ນີ້ ຊິມາເຮັດຕາມອັນນີ້ ມັນບໍ່ແມ່ນເນາະ. ຊູຊີຄັນວ່າເທຣດແບບໂດຍສ່ວນໂຕແທ້ໆ ເທຣດປະຈຳແທ້ ຊູຊີກະບໍ່ເຮັດແນວນີ້ດອກເນາະ. ດົນໆ ດົນໆເນາະ ມາເບິ່ງຊ່ວງຕະຫຼາດ ເຮົາວິເຄາະໄດ້ ຊູຊີເຮັດ. ຄັນວ່າເທຣດແບບປະຈຳນີ້ກະຄືເຮົາຕ້ອງຄູນເງິນເທົ່ານັ້ນເນາະ. ຢ້ຳວ່າຕ້ອງຄູນເງິນເທົ່ານັ້ນເດີ ຕ້ອງຄູນເງິນເທົ່ານັ້ນ ເຮົາຈຶ່ງຊິໄດ້ກຳໄລໄລຍະຍາວເນາະ. ແລ້ວກະການຕັ້ງເປົ້າກຳໄລ ເຮົາຈະບໍ່ໄດ້ຕັ້ງແບບໂອເວີ ຫຼືວ່າຕັ້ງຫຼາຍແບບນີ້ເນາະ. ເຊິ່ງວ່າໃນຄລິບນີ້ເຮົາກະຈະຢຸດພຽງເທົ່ານີ້ເນາະ. ອັນເປັນວ່າເຮົາພາດໄປເທື່ອໜຶ່ງເນາະ ເອົາອອກມາອີກເທື່ອໜຶ່ງຈັ່ງໄດ້ເນາະ ແລະສາມາດສ້າງກຳໄລກັບມາໄດ້ ກະຢຸດເນາະ. ເອີ້ນວ່າເບິ່ງນີ້ແຫຼະ ມັນດີບໍ່ດີແນວໃດເນາະ ໄລຍະຍາວ ທຸກຄົນກະຊັ່ງຊາເບິ່ງເນາະ ບໍ່ຢາກວ່າຫຼາຍ ເອີ້ນວ່າສັງເກດເບິ່ງນີ້ລະ.